ກັອດ ມີແຕ່ເອົາໄປຕິດກ່ອງໄດ້ສະກັອດເນາະ. ຢູ່ດີມີແຮງ ປີໃໝ່ເດີ ຕຽງເດີ. ຂອບໃຈເດີ ບ່າວຍາວເດີ. ໂອ້ ໂອ້ ຂອບໃຈ ບໍ່ມີຫຍັງໃຫ້ ກໍເລີຍ ອ່ະ ກໍນີ້ເດ້ ບໍ່ມີຫຍັງຈັ່ງໃດ. ໂອ້ ຂອບມຸກຂອບໃຈແລ້ວ ຂອງຂວັນປີໃໝ່ ພີ່ນ້ອງເອີຍເນາະ. ເປັນອາຫານທີ່ມີປະໂຫຍດ ເຈົ້າ ເຈົ້າ ຕໍ່ຮ່າງກາຍເນາະ. ອໍ ມີຄຸນຄ່າ. ໂອ້ ຄືຮູ້ເນາະ. ທີ່ເຈັບປ່ວຍຢູ່ກໍຂໍໃຫ້ເພິ່ນຢູ່ດີມີແຮງໄວໆເດີເນາະ ຂໍໃຫ້ວິວປັງໆ. ສາທຸ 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 ພີ່ນ້ອງເອີຍເນາະ. ສາທຸ ສາທຸ. ບ່າວຍາວກະໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ. ສິ່ງສຳຄັນກະສາມຢ່າງ ບ່າວຕຽງອວຍພອນໃຫ້ ພີ່ນ້ອງເອີຍ. ເຈົ້າ ຄົນເຮົາໄດ້ແຄ່ສາມຢ່າງນີ້ຖືວ່າຈົບລະ. ໜຶ່ງກໍຄືໃຫ້ອາຍຸໝັ້ນຂວັນຍືນ ຢູ່ກັບລູກກັບເຕົ້າ ກັບລູກກັບເມຍ ສາທຸ ກັບໝູ່ກັບຄູ່ໄປດົນໆ. ໂດຍ ທີສອງກໍໃຫ້ສຸຂະພາບຮ່າງກາຍແຂງແຮງ ໂດຍ ເນາະ ໂດຍ ບໍ່ໃຫ້ເຈັບ ບໍ່ໃຫ້ປ່ວຍ ບໍ່ໃຫ້ໄຂ້. ແລະ ໂຕທີສາມນີ້ກໍໃຫ້ລ່ຳໃຫ້ລວຍ. ໃຫ້ແຄ່ນັ້ນແຫຼະ ບໍ່ໄດ້ຕ້ອງການຫຍັງເນາະ. ເພາະວ່າເອົາໄປຫຼາຍ ມັນກໍຊິຍັງເດ້ ພີ່ນ້ອງເອີຍ ດຽວກໍຕາຍໜີຈາກເບິດແຫຼະ. ຕອນມາບັດເອົາກະດູກມານຳເນາະ. ແມ່ນ. ຕອນໄປບັດກະດູກເອົາໄປບໍ່ໄດ້ ແມ່ນ ພີ່ນ້ອງເອີຍ. ໄປ ໄປ ໄປໃຫ້ເພິ່ນ. ອໍ ໂຕ ກຳລັງໃສ່ກັນບວມບ້ຳຢູ່ພຸ້ນ. ລົດຄັນນັ້ນລະ ລົດຄັນພຸ້ນ. ໃຜເອົາ ຝາກໃຜນະ? ຝາກອ້າຍ ແລ້ວກະ ທີມງານບໍ່? ແມ່ນ ໄປທີມງານກໍເອົາປະນີ້ກ່ອນກໍໄດ້ ບໍ່ເປັນຫຍັງນີ້. ໂດຍ ເບິ່ງແລ້ວກໍ ກ້ວຍສຸກບໍ່? ແບ່ງກັນກິນ. ໂອ້ ນີ້ເດ້ ຈັບເອົາມາເບິ່ງເຮີ້ຍ. ຝາກເບິດທີມງານກໍ ເຮົາກໍຕ້ອງກິນນຳກັນ ຄັນສຸກກໍກິນເດ້. ດຽວລົດໄດ້ຜູ້ດຽວ ເອົາເດ້ ແລ້ວຈະຂຶ້ນລົດເຈົ້າຜູ້ດຽວນີ້ ເພິ່ນບໍ່ໄດ້ລະບຸເດ້ວ່າ. ໂອ້ຍ ງາມດີເນາະນີ້ເນາະ. ກ້ວຍເຈົ້າປູກເອງບໍ່ນີ້? ແມ່ນ. ອໍ ກິນໃຫ້ເບິ່ງແດ່. ເອົ້າ ບໍ່ກິນແລ້ວໃຊ້ຢາເບື່ອ. ໂອ້ ແມ່ນເນາະ. ອ້າວ ເປັນຄວາມລາວຢູ່ຕົວນີ້. ເອົ້າ ລອງຢູ່ສອງກັບຜູ້ບ່າວເນາະ. ໂດຍ ລຽງກັນໄດ້ນະ ຄັນເປັນໜູທົດລອງກັບເຈົ້າກ່ອນ. ລຸງບັດ ວັນທີ 3 ບໍ່ ຂ້ອຍໃຫ້ນ້ອງນຸ່ງກິນກ່ອນ ຂ້ອຍໃຫ້ນ້ອງນຸ່ງກິນກ່ອນ. ເອົ້າ. ຢູ່ນາຊິ ກາບເນາະ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເດີ ເບິດຄູ່ສູ່ສູ່ຄົນ ພີ່ນ້ອງເອີຍເນາະ. ເປີດພາບມາກໍນັ່ງພິງແດດພິງນາຢູ່ ພີ່ນ້ອງເອີຍ ຊ່ວງຄ່ອຍຄ່ຳລົງແລງ ໂດຍ ເປັນເວລາ ສະບາຍດີເດີ 5 ໂມງແລງ ພີ່ນ້ອງເອີຍເນາະ. ຄັນແມ່ນວິດ 5 ໂມງນີ້ມັນມືດຕຶບເລີຍ ພີ່ນ້ອງເອີຍ ຍາມນີ້ນະ ບໍ່ຄືຍາມໄຮ່ຍາມນາເນາະລຸງເນາະ. ໂດຍ ເປີດກ້ອງກໍຊິແມ່ນໝູ່ ຊິແມ່ນຫາກິນງ່າຍດີ ຈະພໍວິວໝູ່ຈັ່ງຂຶ້ນເນາະ ອັນນີ້ ໃຊ່ ຂຶ້ນເຈ້ ໄປຕຽມຕົງຕຽມໂຕ ທຳມະຊາດດີເນາະ. ໂອ້ ທຳມະຊາດໃສ ທຳມະຊາດຢູ່. ເອົາ ພີ່ນ້ອງເອີຍເນາະ ພໍດີທາງໝູ່ຍາວເອງມາຢູ່ບ້ານເຮືອນຊານນ້ອງນ້ອຍ ພີ່ນ້ອງເອີຍເນາະ ກໍຄືມາອີກຮອບໜຶ່ງ ກໍພໍດີມາພໍ້ທາງຄອບຄົວນ້ອງນ້ອຍເນາະ ແລ້ວກະທາງໝູ່ຍາວ ເຕີມນ້ຳມັນແດ່ເດີ. ທາງໝູ່ຍາວກໍເລີຍມາພໍ້ມາເຈີ ກໍເລີຍໃຫ້ທາງບໍ່ຕຽງເນາະ ຫົວໜ້າທີມເຮົານີ້ແຫຼະ ພີ່ນ້ອງເອີຍ ມາດັນໃສ່ກັນແດ່ ພີ່ນ້ອງເອີຍເນາະ ເພື່ອການມອງເຫັນ ຫຼືວ່າການຊ່ວຍເຫຼືອຂອງນ້ອງເພິ່ນ ຊິໄດ້ດີຂຶ້ນກວ່ານີ້ເນາະ ພີ່ນ້ອງເອີຍ. ເພາະວ່າຊ່ອງບໍ່ຕຽງເພິ່ນກໍຄືຮູ້ກັນນັ້ນແຫຼະ ພີ່ນ້ອງເອີຍ ເພິ່ນ ຊ່ອງເພິ່ນກໍຄ່ອນຂ້າງຈະເປີດກວ້າງຂຶ້ນ ໂດຍ FC ເພິ່ນນະຄ່ອນຂ້າງຈະຫຼາຍ ພີ່ນ້ອງເອີຍເນາະ. ບໍ່ຍາວກໍເລີຍມີໂອກາດ ພີ່ນ້ອງເອີຍ ມື້ນີ້ກໍພໍດີຊື້ອັນນີ້ແຫຼະ ພີ່ນ້ອງເອີຍ ອັນສະກອດ ພີ່ນ້ອງເອີຍເນາະ ກະ ຜົນໄມ້ລວມບໍ່? ບໍ່ ບໍ່ແມ່ນລວມ ສະກອດ ພີ່ນ້ອງເອີຍ ກະບໍ່ໄດ້ເປັນອັນວ່າເຂັງເປັນຂີງເດ້ ພີ່ນ້ອງເອີຍ ເພາະວ່າມັນ ບໍ່ຍາວວ່າມັນເກະກະເປັນເຂັງນະເນາະ ກັບປະຢັດຕົ້ນທຶນແດ່ ພີ່ນ້ອງເນາະ. ເອົ້າ ຖ້າເອົາໄປໃສ່ຕະກ້ານີ້ລາຄາກໍໜັກກວ່າ ໂດຍ ຄົນລະຢ່າງອີກ 3 ແສນກວ່າ. ທີ່ຈິງອັນ ແສນປາຍບໍ່? ທີ່ຈິງອັນວ່າຂອງກໍພໍສ່ຳກັນ ແມ່ນ ສ່ຳກັນ ຫົກຂວດ ແປດຂວດ ພໍສ່ຳກັນ ພີ່ນ້ອງເອີຍ. ບໍ່ຍາວກໍເລີຍເອົາຕົວນີ້ເນາະ ກັບບໍ່ມີແຕ່ຢາກໃຫ້ນີ້ແຫຼະ ພີ່ນ້ອງ ຄືຊິມອບສະກອດໃຫ້ທາງ ນ້ຳຈິດນ້ຳໃຈ ແມ່ນ ທາງບໍ່ຕຽງ ກໍຄືເວົ້າງ່າຍໆ ກໍເປັນຫົວໜ້າທີມເນາະ ແລ້ວກໍເປັນຜູ້ມີພະຄຸນທີ່ເປັນຄົນແລກທີ່ດຶງບໍ່ຍາວຂຶ້ນເຂົ້າມາໃນຮອດທຸກມື້ນີ້ແຫຼະ ພີ່ນ້ອງເນາະ. ກໍບໍ່ເຄີຍລືມບຸນຄຸນດອກ ແຕ່ວ່າ ແຕ່ກໍຍັງບໍ່ທັນມີຫຍັງເປັນຕົວເປັນຊິ້ນເປັນອັນຈັກຢ່າງຫັ້ນນະ. ບໍ່ຍາວກໍຢາກໃຫ້ຫຼາຍກວ່ານີ້ຢູ່ ແຕ່ມັນບໍ່ມີຫັ້ນນະເນາະ. ຖ້າໃຫ້ລວຍກໍບໍ່ລວຍຈັກເທື່ອ ພີ່ນ້ອງເອີຍ ກໍເລີຍເອົາສ່ຳທີ່ເຮົາມີໃຫ້ ນ້ຳຈິດນ້ຳໃຈເຮົານີ້ແຫຼະ ພີ່ນ້ອງເນາະ. ກໍເປັນສະກອດ ຫຼືວ່າຍ້ອນຫຼັງປີໃໝ່ ເພາະວ່າຊິໃຫ້ລາວມື້ໃດກໍບໍ່ພໍ້ແຫຼະພີ່ນ້ອງເນາະ ເພາະວ່າລາວກໍ ຊ່ວງນີ້ລາວກໍມີແຕ່ລົງລາວໃຕ້ ຊ່ວງໜຶ່ງແລ້ວກໍໄດ້ ແລ້ວກໍພໍຊ່ວງໜຶ່ງຂຶ້ນມາແລ້ວບັດທັງແມ່ບໍ່ສຳບາຍອີກເນາະ ພີ່ນ້ອງເອີຍ. ທາງໝໍຍາວກໍຢ້ານແຕ່ຢ້ານລື່ນນະພີ່ນ້ອງເອີຍ ທາງພໍ່ເຖົ້າກໍຢ້ານລື່ນບໍ່ຕຽງເນາະ. ເມື່ອຄືນນີ້ບັດໃສ່ນ້ຳເກືອໃສ່ສະໂລມເສີຍເຈັບທ້ອງຫັ້ນນະ. ຄິດວ່າພໍ່ເຖົ້າເຈົ້າຢ້ານລື່ນບໍ່ຕຽງ ເຈົ້ານຶກວ່າບໍ່ຕຽງມີລົດມີລາງ ນຶກວ່າລາວຖືກເລກລາງວັນທີ 1 12 13 ລ້ານ ບໍ່ແມ່ນ. ບໍ່ ຢ້ານລື່ນເຫັນແມ່ລາວປ່ວຍ ລາວປ່ວຍນຳ. ໂອ້ຍ ບໍ່ປານໃດເດ້. ລອບໃດລອບນັ້ນເດ້. ທຸກເທື່ອບໍ່? ແມ່ນ ແມ່ ສົມມຸດວ່າແມ່ບໍ່ຕຽງປັບນີ້ ເອົາໂລດເພິ່ນກະ. ມັນອາດຊິໂລກຄ້າຍໆກັນບໍ່ຈັກ ບາງເທື່ອມັນເວລາຮອດຊ່ວງມັນຂຶ້ນກໍຂຶ້ນພ້ອມກັນ. ໂດຍ ຫຼາຍໆ ພໍ່ເຖົ້ານະພີ່ນ້ອງ ກໍຄືບໍ່ສາມາດກັບມາປົກກະຕິໄດ້ລະ ມີແຕ່ຢູ່ໄປນັ້ນຊື່ໆຫັ້ນນະ. ໂດຍ ໂອ້ ດຽວຂ້ອຍໄປເບິ່ງໂທລະສັບຂ້ອຍກ່ອນເດີ ບ່າວຍາວເດີ. ເຈົ້າ ເຈົ້າ ເຈົ້າ. ໂດຍ. ເວົ້າຜູ້ດຽວບາດນີ້ ຍິ້ມແປ້ນຢູ່ ຍັງນະ. ໂອ້ ເງິນຮ້ອຍດີ ໄວເດີ ຕຽງເດີເນາະ. ເອົ້າ ກູສາດຂ້າງນີ້ແທ້. ເຈົ້າ ເຈົ້າ ເອົາ ເອົາ. ມີຫຍັງ ມີຫຍັງ ເອົາ ເອົາ ເອົາ. ເອົານີ້ໃຫ້ກ່ອນ. ຫຍັງນະເຮີ້ຍ? ສະກອດໄວ້. ຮະ? ສະກອດ. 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 ມີແຕ່ເອົາໄປຕິດກ້ອງໄດ້ສະກອດເນາະ. ຢູ່ດີມີແຮງ ປີໃໝ່ເດີ ຕຽງເດີ. ຂອບໃຈເດີ ບ່າວຍາວເດີ. ໂອ້ ໂອ້ ຂອບໃຈ ບໍ່ມີຫຍັງໃຫ້ ກໍເລີຍ ອ່ະ ກໍນີ້ເດ້ ບໍ່ມີຫຍັງຈັ່ງໃດ. ໂອ້ ຂອບມຸກຂອບໃຈແລ້ວ ຂອງຂວັນປີໃໝ່ ພີ່ນ້ອງເອີຍເນາະ. ເປັນອາຫານທີ່ມີປະໂຫຍດ ເຈົ້າ ເຈົ້າ ຕໍ່ຮ່າງກາຍເນາະ. ອໍ ມີຄຸນຄ່າ ໂອ້ ຄືຮູ້ເນາະ. ມີຄຸນຄ່າທາງໂພຊະນາການ ມີໃຍອາຫານພິເສດ ເພາະວ່າໝາກອັນນີ້ນີ້ບຳລຸງສາຍຕາໄດ໋. ສາຍຕາຂ້ອຍບໍ່ຄ່ອຍດີປານໃດເດ້. ເຫັນບໍ່ ເວລາບ່າວຕຽງທີ່ມັກໃສ່ແວ່ນອອກໄປແດດນີ້ ມັນເບິ່ງມັນມືດ ຈັກຈັ່ງໃດບໍ່ຮູ້ພີ່ນ້ອງເນາະ. ເສຍແສງຕາເນາະ. ແມ່ນ. ອໍ ນີ້ລືມບຳລຸງສາຍຕາບໍ່ນີ້? ແມ່ນ. ບຳລຸງສາຍຕາ. ເອົາຊະ ອວຍພອນໃຫ້ກ່ອນເດີ. ໂດຍ ຢູ່ດີມີແຮງເດີ ບໍ່ຕຽງເດີ ຂໍໃຫ້ລ່ຳຂໍໃຫ້ລວຍເນາະ ສຸຂະພາບຮ່າງກາຍແຂງແຮງເດີ ປີໃໝ່ ແລ້ວກະທາງເຖົ້າແມ່ເພິ່ນທີ່ເຈັບປ່ວຍຢູ່ ກໍຂໍໃຫ້ເພິ່ນຢູ່ດີມີແຮງໄວໆເດີເນາະ ຂໍໃຫ້ວິວປັງໆ. ສາທຸ ສາທຸ ພີ່ນ້ອງເອີຍເນາະ. ສາທຸ ສາທຸ. ບ່າວຍາວກະໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍເນາະ ສິ່ງສຳຄັນກະສາມຢ່າງ ບ່າວຕຽງອວຍພອນໃຫ້ພີ່ນ້ອງ. ເຈົ້າ ຄົນເຮົາໄດ້ແຄ່ສາມຢ່າງນີ້ຖືວ່າຈົບລະ. ໜຶ່ງກໍຄືໃຫ້ອາຍຸໝັ້ນຂວັນຍືນ ຢູ່ກັບລູກກັບເຕົ້າ ກັບລູກກັບເມຍ ສາທຸ ກັບໝູ່ກັບຄູ່ໄປດົນໆ. ໂດຍ ທີສອງກໍໃຫ້ສຸຂະພາບຮ່າງກາຍແຂງແຮງ. ໂດຍ ເນາະ ໂດຍ ບໍ່ໃຫ້ເຈັບ ບໍ່ໃຫ້ປ່ວຍ ບໍ່ໃຫ້ໄຂ້ ແລະ ໂຕທີສາມນີ້ກໍໃຫ້ລ່ຳໃຫ້ລວຍ ໃຫ້ໄດ້ເງິນ 100 ລ້ານ ພັນລ້ານ ຕື້ໜຶ່ງເນາະ. ສາທຸ ປີທີ່ມາຮອດນີ້ ສາທຸ ວິວກໍໃຫ້ໄດ້ຄລິບລະ 500,000 ຫຼືວ່າລ້ານເດີ. ສາທຸ ສຳພອນປາກເດີ. ໃຫ້ໄດ້ຫຍັງຂັບນຳໝູ່ໄວໆ. ໂດຍ ໂດຍ ສາມສິ່ງນີ້ກໍພໍແລ້ວເນາະ. ໂດຍ ໂດຍ ໂອ້ ເຫຼືອກິນແລ້ວນີ້ເນາະ. ຄລິບລະວິວສີ່ຫ້າແສນ. ໂອເຄ ຈ້າ ຂອບໃຈຫຼາຍໆ ເນາະ ເວົ້າຍາວ ເພາະວ່າຫາໂອກາດພໍ້ກັນກະຍາກພີ່ນ້ອງເອີຍເນາະ. ແມ່ນ ຄືຊ່ວງປີໃໝ່ດີກະ ລາວກໍບໍ່ວ່າງອີກນະພີ່ນ້ອງ ລາວກໍວຸ່ນໆໄປພຸ້ນໄປພີ້ຢູ່. ຄືພີ່ນ້ອງຮູ້ແຫຼະ ຈັກແມ່ນຫຍັງ ພີ່ນ້ອງເອີຍ ຫຍຸ້ງ ເພື່ອຊິໄດ້ພໍ້ ຊິໄດ້ເຈີກັນເນາະ. ບໍ່ເປັນຫຍັງເນາະ ແນວໃດກໍຄືເກົ່າຫັ້ນແຫຼະ ໝູ່ຄູ່ກໍບໍ່ອັນນັ້ນ. ນ້ອງນ້ອຍເອີຍ ລົງມາພີ້ລະ. ກໍບໍ່ຄືອັນຊິຢູ່ໄກຢູ່ພົບບໍ່ພົບກໍຄືເກົ່າ ໝູ່ຄູ່ກໍຍັງຄືເກົ່າ ບໍ່ເຄີຍລືມ ບໍ່ເຄີຍມີວັນລືມ. ຄືກັນ ຄືກັນ ບໍ່ເຄີຍລືມກັນເນາະ ວ່າ ບໍ່ວ່າຊິຢູ່ມຸມໃດແຈໃດເນາະ. ຈຸດກຳເນີດກໍເກີດນຳບໍ່ຕຽງຫັ້ນແຫຼະພີ່ນ້ອງເອີຍ ທີ່ມາຮອດຈຸດນີ້ກໍແມ່ນເພິ່ນນັ້ນແຫຼະເນາະ ນັບຕັ້ງແຕ່ອຸປະກອນການສັ່ນໂທລະສັບເນາະ ພີ່ນ້ອງ ຍັງເບິດ. ໂດຍ ຄືເພິ່ນເປັນຄົນຊື້ໃຫ້ເບິດຕອນແລກໆ ກໍພີ່ນ້ອງເອີຍເນາະ ກໍຊິມາຮອດທຸກມື້ນີ້ ກ່ອນຊິເປັນທີມງານໃຫຍ່ ທີມງານເວີກທຸກມື້ນີ້ ກໍຄືພໍ່ຕຽງເປັນຄົນກໍ່ຕັ້ງເນາະ ແລກໆເລີຍ. ເປັນຄົນນຳພາເຮັດນັ້ນແຫຼະ ວ່າຊັ້ນຊະ ກໍຄືເປັນຄົນໄປວ່າທີ່ວ່າເຄີຍເອົາທີ່ ເບິ່ງອ້າຍນັ້ນນິວ ເຮັດກ່ອນໝູ່ ແລ້ວກະຊັກຊວນໝູ່ມາເຮັດຈັ່ງຊີ້ນະພີ່ນ້ອງ. ເພິ່ນກໍເລີຍຊັກຊວນເອົາໝໍຍາວນະເຂົ້າໄປຢູ່ນຳແຫຼະພີ່ນ້ອງ. ແມ່ນ ກໍເລີຍເຕີບໂຕເປັນທີມງານໃຫຍ່ເທົ່າຄຸມື້ນີ້ພີ່ນ້ອງເອີຍເນາະ. ແມ່ນ ຄືແຕ່ກ່ອນແຕ່ກີ້ນີ້ແມ່ນປູກໝາກໂມໝາກແຕງພີ່ນ້ອງເອີຍເນາະ. ປູກໝາກໂມກໍປູກໝູນຳກັນຫັ້ນແຫຼະ ປູກໝູນຳກັນ. ກະຖືວ່າບຸກບືນມາຕັ້ງແຕ່ຢູ່ໄທເນາະ ຢູ່ໄທກໍໄປມາຫາສູ່ພີ່ນ້ອງເອີຍ ກໍເປັນໝູ່ເປັນຄູ່ກັນຕັ້ງແຕ່ພຸ້ນລະ. ທີ່ວ່າກິນສຸກກິນດິບນຳກັນນະພີ່ນ້ອງ ແຕ່ກີ້ນະ. ແຕ່ມີຫຍັງກະ ເຮົາມີຫຍັງມັນພໍ ມີແບ່ງກັນໄດ້ ເຮົາກໍຊ່ອຍກັນດຶງກັນຈ້ອງກັນຂຶ້ນໄປຫັ້ນແຫຼະ. ໂດຍ ວ່າງ່າຍໆ ບໍ່ຕຽງກໍບໍ່ມີຫຍັງຫຼາຍດອກ ກໍທີມງານຮູ້ດີວ່າ ໂດຍ ນິໄສບໍ່ຕຽງເປັນແບບໃດເນາະ. ເຈົ້າ ເຈົ້າ. ບໍ່ມັກຂີ້ລົມປົມໂປນະ ບໍ່ຢາກອົມ ບໍ່ຢາກໄດ້ຜູ້ດຽວອີ່ຫຍັງດອກ ກໍມີແຕ່ແນວດີໆ ກໍແນະນຳໝູ່ນະ ໃຫ້ໝູ່. ທີ່ຈິງກໍຢາກໃຫ້ຫຼາຍກວ່ານີ້ຢູ່ ບໍ່ຕຽງເອີຍ ແຕ່ວ່າໃຫ້ມີກວ່ານີ້ກ່ອນເດີ. ໂອ້ ບໍ່ແລ້ວ ກໍບໍ່ໄດ້ວ່າຢາກ ຄືວ່າແຄ່ສຳລັບບໍ່ຕຽງນະ ບໍ່ໄດ້ຢາກໄດ້ຫຍັງຈາກໝູ່ຄູ່ ຫຼືວ່າອີ່ຫຍັງທີ່ຍິ່ງໃຫຍ່ຫັ້ນນະ ແຄ່ວ່າ ຫຼືວ່າວັນສຳຄັນໄດ້ຮັກແພງກັນ ແຄ່ວ່າອວຍພອນໃຫ້ກັນປີໃໝ່ເດີ ຢູ່ດີມີແຮງ ນັ້ນນີ້ກໍດີໃຈແລ້ວນະ ບໍ່ໄດ້ຢາກນັ້ນດອກພີ່ນ້ອງເອີຍ. ໂດຍ. ໜຶ່ງມານີ້ຄືຂໍແຄ່ໝູ່ອຸດົມການ ບໍ່ຕຽງກໍເວົ້ານຳບ່າວຍາວ ບ່າວຍາວຮູ້ເບິດຕັບເບິດໄຕແລ້ວແຫຼະ. ບໍ່ລືມເຮົາ. ບໍ່ຕຽງເວົ້າຕະຫຼອດວ່າ ຂໍແຄ່ໃຫ້ໝູ່ນະ ໄດ້ຫາຢູ່ຫາກິນ ມີລ້ຽງຄອບລ້ຽງຄົວໃຫ້ອຸດົມສົມບູນ ແບບບໍ່ຂາດຕົກບົກຜ່ອງນະ ກະໃຫ້ກຸ້ມຢູ່ກຸ້ມກິນຫັ້ນນະ ບໍ່ຕຽງກໍດີໃຈແລ້ວ. ໂດຍ. ທີ່ສຳຄັນນະ ເລື່ອງຕອບແທນບໍ່ຕອບແທນນະ ບໍ່ວ່າຈັກຄຳ ຂໍແຕ່ວ່າໝູ່ໄດ້ດິບໄດ້ດີແລ້ວ ບໍ່ລືມເຮົາກໍພໍນະ. ໂດຍ. ຍ່າງກາຍໄປບໍ່ເວົ້ານຳນີ້ກະ ມັນກໍໂພດຫັ້ນນະ. ຄືວ່າເກີນເນາະ. ກໍບໍ່ໄດ້ຢາກໄດ້ຫຍັງຈາກໝູ່ດອກ ກັບເວົ້າຕາມຕົງກໍບໍ່ຕຽງກໍມີເບິດແລ້ວເນາະ ເຮືອນຊານລົດລາງ ເງິນຄຳກໍພໍໃຊ້ຢູ່ ກໍບໍ່ໄດ້ຂັດສົນຫຍັງຫັ້ນນະ ກໍບໍ່ໄດ້ຢາກໄດ້ຫຍັງຈາກໝູ່ດອກ ມີແຕ່ວ່າເຫັນໝູ່ໄດ້ດີ ເຮົາກໍດີໃຈນຳ ຂໍແຄ່ໝູ່ໄດ້ດິບໄດ້ດີແລ້ວ ກໍຢ່າປິ່ນກົ້ນໃສ່ກັນກໍແລ້ວກັນນະ ບໍ່ວ່າໃຫ້ລ້ຽງນັ້ນລ້ຽງນີ້ກໍບໍ່ ຂໍແຄ່ໄປເຫັນກັນທັກທາຍກັນກໍພໍນະ ພໍໃຈແລ້ວສ່ຳນັ້ນ. ດີໃຈເນາະ. ວ່າແຕ່ບໍ່ລືມກັນນະ. ແມ່ນ ແຕ່ວ່າບໍ່ລືມຫັ້ນແຫຼະ ສິ່ງສຳຄັນນະ ແຄ່ແບບວ່າ ໂອ້ ໝູ່ໄດ້ດິບໄດ້ດີ ໄດ້ຂີ່ລົດຂີ່ລາງ ກໍປັດທ້າຍໃສ່ກັນ ກຸ້ມ ບໍ່ເປີດຮອດໄປເຫັນໃສ່ກັນ ມັນກະຈັ່ງໃດຢູ່ຫັ້ນນະ ພີ່ນ້ອງເອີຍ ມັນກະ ເວົ້າຕົງໆ ມັນກະເສຍໃຈຫັ້ນແຫຼະເນາະ. ໂດຍ. ຜູ້ທີ່ເຮົາດຶງເຮົາຈອງມາແລ້ວພັດ ມັນແບບນັ້ນນະ ທີ່ຈິງກໍບໍ່ໄດ້ຢາກໄດ້ຫຍັງ ເວົ້າຈາກໃຈເລີຍນີ້ນະ ພີ່ນ້ອງເອີຍເນາະ. ກໍຂໍແຄ່ວ່າໃຫ້ຮັກແພງກັນ ສຳຄັນສຸດ. ໂດຍ. ໄປໃສກໍຍິ້ມແຍ້ມແຈ່ມໃສກັນ ເປັນປຶກແຜ່ນດຽວກັນ ເປັນທີມງານ ຖືວ່າເວົ້ານົວຫົວມ່ວນກັນ ກໍຄວາມສຸກມັນກໍສ່ຳນັ້ນນະ ພີ່ນ້ອງເອີຍ. ມີເງິນຫຼາຍ ບໍ່ມີຜູ້ຮັກຜູ້ແພງ ບໍ່ມີໝູ່ມີຄູ່ ມັນກໍບໍ່ໄດ້ມີຄວາມສຸກໃດ໋. ແນວມັນ ພີ່ນ້ອງເອີຍ. ທີ່ບໍ່ຕຽງຢາກໄດ້ຄືຄວາມຮັກ ວ່າຊັ້ນຊະ. ບໍ່ໄດ້ຢາກໄດ້ເງິນ ບໍ່ໄດ້ຢາກໄດ້ທອງ ຢາກໄດ້ຄວາມຮັກ ຢາກໄດ້ຄວາມອົບອຸ່ນຈາກໝູ່ຄູ່ຫັ້ນນະ. ໄປທາງໃດກໍເຮຮາ ເອົ້າ ເປັນຈັ່ງໃດເຮີ້ຍ ນັ້ນນີ້ ກໍແຄ່ນັ້ນແຫຼະ. ບໍ່ໄດ້ຕ້ອງການຫຍັງເນາະ. ເພາະວ່າເອົາໄປຫຼາຍ ມັນກໍຊິຍັງເດ້ ພີ່ນ້ອງເອີຍ ດຽວກໍຕາຍໜີຈາກເບິດແຫຼະ. ຜ່ານມາບັດເອົາກະດູກມານຳເນາະ. ແມ່ນ. ຕອນໄປບັດກະດູກກໍເອົາໄປບໍ່ໄດ້ ແມ່ນ ພີ່ນ້ອງເອີຍ. ມີແຕ່ວ່າ ແຕ່ບໍ່ແມ່ນດອກວ່າບໍ່ຢາກໄດ້ເລີຍ ເຮົາກໍຢາກໄດ້ ແມ່ນ ແຕ່ວ່າຢາກໄດ້ ແມ່ນ ພໍໄດ້ລ້ຽງຄອບຄົວໄດ້ໄປຍາວຮອດແກ່ຮອດເຖົ້າ ແລ້ວກໍສ່ຳນັ້ນແຫຼະ. ກໍບໍ່ໄດ້ວ່າຈະໄດ້ຖ້ວມຫົວຖ້ວມຫາງຈົນນັ້ນດອກ ເງິນຄຳກໍພໍໄດ້ແບບບໍ່ຂັດສົນຄອບຄົວນີ້ກໍພໍນະ. ໂດຍ. ສ່ວນທີ່ເຫຼືອກໍຫາຄວາມສຸກໃຫ້ເຈົ້າຂອງ ສ່ຳນັ້ນແຫຼະ ພໍ. ໂອເຄຊະ ພີ່ນ້ອງ ຂໍຂອບໃຈບໍ່ຕຽງຫຼາຍໆເດີເນາະ ໂດຍ ຕັ້ງແຕ່ມື້ນັ້ນຮອດມື້ນີ້ເນາະ. ໂດຍ. ເຈົ້າ ເອົາ ຊະ ມີແຕ່ຢ້ານວ່າທາງບໍ່ຕຽງເພິ່ນ ພ້າວບໍ່ ມື້ຊິມາຕາເວັນຢູ່ບໍ່? ແມ່ນ ກໍຈັກໜ້ອຍກໍຊິກັບຫັ້ນແຫຼະ ໄປຊື້ແນວກິນແດ່ ເມືອໄວ້ໃຫ້ຕູ້ແມ່ເພິ່ນນີ້ແຫຼະ ກໍເມືອເບິ່ງເພິ່ນແດ່ ກໍອາການເພິ່ນນັ້ນກໍເບິ່ງຢ່າງໃກ້ຊິດແດ່ ຄືວ່າຫັ້ນແຫຼະ. ມາຫານ້ອງນ້ອຍຄັ້ງແລກເນາະ ເປັນຈັ່ງໃດກີ້ນີ້? ໄຫ້. ໄຫ້. ເປັນຈັ່ງໃດ ເຫັນບ່າວຕຽງຄັ້ງແລກແຫຼະ? ດີໃຈ ຕື່ນເຕັ້ນ ບໍ່ເຄີຍເຫັນຈັກເທື່ອ. ເວົ້າຕັ້ງແຕ່ໄປຮອດພຸ້ນ ຕື່ນເຕັ້ນ ຕື່ນເຕັ້ນຢູ່. ເຄີຍເຫັນແຕ່ໃນຄລິບບໍ່? ຮະ? ໄວ້ກ່ອນຄ່ຳກ່ອນແຫຼະ ມາປະນີ້ນະ ກ່ອນເງິນກ່ອນຄຳແຫຼະ. ເອົາ ດີໃຈນຳຫຼາຍໆຊະເນາະ ເພິ່ນໄດ້ຮັບຂ່າວດີຈາກບ່າວຕຽງບໍ່? ໄດ້ເງິນຜູ້ໃຫຍ່ເພິ່ນຝາກມາໃຫ້ 2 ລ້ານ 8 ນີ້ແຫຼະ ພໍໄດ້ໃຫ້ນ້ອງເພິ່ນຢາກຊື້ຫຍັງກໍຊື້ແນວມັນຈຳເປັນຫັ້ນນະ. ຄັ້ງແລກເພິ່ນວ່າຈະໃຫ້ບ່າວຕຽງຊື້ອີ່ຫຍັງມາແອ້ມໃຫ້ ແຕ່ວ່າດຽວກໍເບິ່ງກ່ອນເນາະ ແຕ່ວ່າບ່າວຕຽງກັບຢ້ານມັນບໍ່ມີເວລາແຫຼະ ຢ້ານມັນຫຍຸ້ງ ກໍເລີຍມອບເງິນໃຫ້ນ້ອງເພິ່ນກ່ອນ. ໃຫ້ນ້ອງເພິ່ນເກັບໄວ້ກ່ອນຫັ້ນນະ ດຽວແນວໃດກໍຈັ່ງວ່າກັນເພີ່ມຕື່ມອີກ. ເຈົ້າ ເຈົ້າ. ເພາະວ່າເຮົາຊິຊື້ເຄື່ອງມາໃຫ້ກະ ເຮົາຢ້ານບໍ່ຮູ້ວ່ານ້ອງເພິ່ນນີ້ມັກຫຍັງ ຂາດຫຍັງຕິ. ແມ່ນ ລາງເທື່ອເຮົາຊື້ແນວທີ່ນ້ອງເພິ່ນບໍ່ຢາກໄດ້ມາໃຫ້ ບັດມັນກະບໍ່ມີຄ່າຄືເກົ່ານະ ມັນແນວມັນບໍ່ຈຳເປັນຫັ້ນນະ. ອັນນີ້ນ້ອງເພິ່ນຈຳເປັນຫຍັງໃນຊີວິດປະຈຳວັນ ນ້ອງເພິ່ນຢາກໄດ້ກໍໃຫ້ນ້ອງເພິ່ນໄປຊື້ເອົາ ປະມານນັ້ນແຫຼະ. ໂດຍ ໂດຍ. ໄປ ໃສ່ແຄບຮູບໃຫ້ນ້ອງນິວ ຢ້ານວ່າເອົາພາບເນາະ ຢ່າວ່າຈັກເວົ້ານຳຜູ້ອື່ນ. ໂອເຄ ໂອເຄ ໂອເຄ. ໂອເຄ ໂອເຄ ເອົາ ຂອບມຸກຂອບໃຈຫຼາຍໆເດີ ຂອບໃຈຫຼາຍໆ ບ່າວຍາວ ຢູ່ດີມີແຮງ ລ່ຳໆລວຍໆ ໂດຍໆ ປີນີ້ໃຫ້ມັນໄດ້ເດີ. ໄດ້ຢູ່ ຍັງບໍ່ພໍ. ຍັງບໍ່ພໍບໍ່? ນີ້ແຫຼະ ບ່າວຕຽງກໍບໍ່ຄັກໃຈປານໃດເດ້ພີ່ນ້ອງ ເວົ້າຕາມຕົງເດ້ ເວົ້າຕາມຄວາມຊື່ນີ້ ບໍ່ຄັກໃຈ ຄືແບບວ່າບ່າວຍາວນີ້ຕິດບ່າວຕຽງເລີຍເດ້. ໂດຍ ຄຳຊິໄລ່ຕາມລຳດັບນີ້ຄືອັນດັບສອງ ຄົນທີສອງເລີຍ ແຕ່ບ່າວຕຽງມາ ແຕ່ວ່າລົດໃຫຍ່ກໍຍັງບໍ່ມີຂີ່ຄືໝູ່ຫັ້ນນະ ມັນກໍບໍ່ຢາກຄັກປານໃດຢູ່ ແຕ່ເຮົາກໍຍັງບໍ່ພໍໃຈປານໃດຫັ້ນນະ ແຕ່ເຮົາກໍ ຖ້າໝູ່ມີຂີ່ມີຫຍັງແລ້ວກໍ ກໍໂອເຄຢູ່ ກໍຢາກໃຫ້ໄດ້ເບິດທຸກຄົນແຫຼະ ແຕ່ວ່າມັນກໍຄືເຮົາຮູ້ແຫຼະ ຄູ່ມື້ນີ້ ປາດໂທ້ເນາະ ມັນບໍ່ງ່າຍພີ່ນ້ອງເອີຍ. ເດືອນນີ້ແຮງຍ່ຳແຍ່ເດ້ພີ່ນ້ອງເອີຍ ເດືອນນີ້ ບັນຫາຫຼາຍໆຢ່າງ ຄືບ່າວຕຽງອັດລົງຄລິບມື້ນັ້ນແຫຼະ ກໍຍັງເປັນຕວດສອບຕວດຫຍັງຫຼາຍໆຢ່າງເນາະ ສຳມະປິປະປ້ອຍພີ່ນ້ອງເອີຍ ເພາະວ່າຕອນນີ້ນັ້ນ ຖາມວ່າຢາກໄດ້ບໍ່ພີ່ນ້ອງ ມັນກໍຢາກໄດ້ຢູ່ຫັ້ນນະ ແຕ່ວ່າໃນບ່າວຍາວ ຫົວຄິດບ່າວຍາວຕອນນີ້ ຂໍແຕ່ກຸ້ມລູກກຸ້ມເມຍ ແມ່ນ ແຕ່ລະເດືອນຕອນນີ້ ແມ່ນ ພໍໃຈແລ້ວ ຊິບໍ່ກຸ້ມແລ້ວນີ້ກະພີ່ນ້ອງເອີຍ. ຄວາມຝັນຄົນເຮົາສູງສຸດກໍຄືບ້ານເຮືອນລົດ ແມ່ນ ເນາະ ມີເຮືອນງາມໆຢູ່ ມີລົດງາມໆຂັບ ຄອບຄົວອົບອຸ່ນກໍຊ່ຳນັ້ນແຫຼະ ໂດຍ ແຕ່ວ່າມັນກະບໍ່ແມ່ນເລື່ອງງ່າຍທີ່ຈະວ່າຊິໄປເຖິງທຸກຄົນຫັ້ນນະ. ແມ່ນໆ. ບ່າວຍາວກໍເຄີຍອັນນັ້ນມາແລ້ວຊ່ວງນັ້ນ ແຕ່ມັນກໍຜິດພາດ ແລ້ວເຮົາກໍຈັ່ງວ່າເລີ່ມຕົ້ນໃໝ່ ພີ່ນ້ອງເອີຍ ຈັ່ງວ່າກັນອີກ ເຈົ້າ ດຶກຮອບສອງອີກເນາະ. ໂດຍ ໂດຍ. ຕາບໃດຊີວິດຍັງບໍ່ສິ້ນ ຕ້ອງດີ້ນຕໍ່ໄປ ຕ້ອງມີຄວາມຫວັງ. ໂອເຄ ໂອເຄ ເນາະ. ໂດຍ. ໂດຍ. ໂອເຄ ໂອເຄ ຂໍຕົວເດີນທາງກ່ອນເດີ ສະບາຍດີເດີ ເຈົ້າ ໂດຍ ປັງໆໆໆ. ເຈົ້າ ເຈົ້າ ຄືກັນ ຄືກັນເດີ. ຈັກ 500,000 ພໍ. ໂອ້ໂຕ. 30,000 ກໍພໍອ້າຍ ຊ່ວງ 30,000 ພໍ. ໂອເຄ ຈັກໜ້ອຍ ມາ ຈັບກັນ ໄດ້ ໄດ້ ໄດ້ແລ້ວ. ໂອເຄ ພີ່ນ້ອງເອີຍ ນັ່ງຄຸຍກັບນ້ອງນ້ອຍຕໍ່ ພີ່ນ້ອງເອີຍເນາະ ກໍຄືບ່າວຕຽງມາຫານ້ອງເພິ່ນເປັນຄັ້ງແລກເນາະ. ໂດຍ. ເຈົ້າເຄີຍເຫັນລາວແລ້ວບໍ່? ບໍ່ເຄີຍ. ຄັ້ງແລກບໍ່? ແມ່ນ. ເປັນຕົວຈິງກັບໃນຮູບຕົວໃດຫຼໍ່? ຕົວຈິງເລີຍຫຼໍ່. ຕົວຈິງຫຼໍ່ກວ່າ. ແມ່ນ. ເວົ້າໄປຊື່ຕົວຈິງຫຼໍ່ນະ ໃນຄລິບ ຄລິບຫຼໍ່ກວ່າ. ຟິວເຕີບໍ່? ກະດີແລ້ວເນາະ ກະໃຜຊິເວົ້າເນາະ ພີ່ນ້ອງເອີຍ. ໝາກຫຸ່ງບໍ່? ພໍ່ຈະຕຽມໝາກຫຸ່ງ ພໍ່ຈະຕຽມໝາກຫຸ່ງໃຫ້ແລ້ວວ່າ ຈັກໜ້ອຍ ຈັກໜ້ອຍຈັ່ງເອົາໄປໃຫ້ກໍໄດ້ເນາະ. ໂດຍ. ຈັກໜ້ອຍ ກໍຄືນ້ຳໃຈພໍ່ເຈົ້າ ລາວນະໄປປິດໝາກຫຸ່ງມາໃຫ້ບ່າວຕຽງ. ແມ່ນ. ໝາກກ້ວຍເດ້ ພໍ່ແມ່ເວົ້າຢູ່ໃສ? ເບິ່ງ. ພໍດີອັນ ທາງອັນພໍ່ລາວນີ້ເຫັນບ່າວຕຽງມາແລ້ວ ລາວເອົາໝາກຫຸ່ງກັບໝາກກ້ວຍໃຫ້. ແມ່ນ. ທາງນ້ອງເພິ່ນກໍໃຫ້ບ່າວຍາວຢູ່ ພີ່ນ້ອງເອີຍເນາະ ກໍເພິ່ນກໍໃຫ້ຢູ່ ບາງເທື່ອກໍໃຫ້ຄືກັນ ພີ່ນ້ອງເອີຍ. ໄດ້ເທົ່າໃດ? ເຫັນບໍ່ພໍ່? ອາໄສຖົງຢາງ. ເພິ່ນຝາກເງິນມາເທົ່າໃດ? 2 ລ້ານ 8. ໂອ້ ເອົາມາພີ້ກ່ອນເດີພໍ່ເດີ ບອກພໍ່ມາພີ້ກ່ອນ. ພໍ່ມາພີ້ກ່ອນ. ມາພີ້ກ່ອນ ມາພີ້ກ່ອນ. ໄປ ເອົາໄປໃຫ້ເພິ່ນກ່ອນກໍໄດ້ ຈັ່ງມາລົມ ນັ່ງລົມກັນ. ໃສ່ຖົງບໍ່? ຫຶ? ໃສ່ຖົງ ໝາກຫຸ່ງ. ອໍ ເອົາຖົງມາໃສ່ເດີ ຖົງມາບໍ່? ອໍ ຫຼາຍເນາະ. ຫ້າຖົງ. ກິນນຳເດີ. ໄດ້. ກ້ວຍສຸກພີ່ນ້ອງເອີຍ ບໍ່ຖົງກໍໄດ້ຕິນາງ. ໃສ່ນີ້ເລີຍບໍ່? ໄດ້. ອ້າຍເດ້ຊະ ຫຼືວ່າໃສ່ໃຫ້ຜູ້ລະອັນເດ້. ໃຫ້ຜູ້ອັນກໍໄດ້. ຖົງດຽວນະ. ຫິ້ວໄປໂລດນາງ ຫິ້ວກະສອບໄປໂລດ ດຽວເຈົ້າຊິຍື່ນໃຫ້ເປັນບີເລີຍ. ເອົາໝາກຫຸ່ງມາ ບໍ່ເປັນຫຍັງ ໄດ້ຢູ່ດອກ ໄປ ບໍ່ມີຖົງ. ໝາກຫຸ່ງມາ. ເດ້ ມາເອົານີ້ເດ້ ມາໃຫ້ ໝາກຫຸ່ງເດ້. ໃຫ້ ບໍ່ເປັນຫຍັງ ເຮົາໄລ່ແລ້ວໃຫ້ເພິ່ນກໍໄດ້ ບໍ່ເປັນຫຍັງ. ບໍ່ເປັນຫຍັງ ບໍ່ເປັນຫຍັງ. ໃຫ້ລູກເຈົ້າຜູ້ໃດເອົາໄປໃຫ້ເອງ. ເອົາໄປ ຫິ້ວເອົາລູກ. ໃຫ້ຂອບບຸນຂອບຄຸນເພິ່ນ ໃຫ້ສອນເພິ່ນ. ເປັນແລ້ວບໍ່ບຸ? ບໍ່ເປັນຈັກ ຈັກກໍວ່າບອກບໍ່? ບໍ່ເປັນ. ຮະ? ເຂົາບອກຍັງບໍ່ເປັນຈັກເທື່ອຈັກບໍ່? ໂອ້ຍ ໜັກເດ້. ໃຫ້ບໍ່? ພໍ່ປິດຍັງບໍ່ສຸກ. ໝາກກ້ວຍໃຫ້ເດີ ເກີບກໍບໍ່ໃສ່ ບໍ່ລະ ປະຢູ່ມາເລີຍ. ແລ້ວພີ່ນ້ອງເດີ ກ້ວຍ ເອົາບອກລາວຕິ. ເອົາໝາກກ້ວຍມາຝາກບັດນີ້ ໝາກກ້ວຍມາຝາກ. ອັນໃດກໍນ້ອງ? ໝາກກ້ວຍ ໝາກກ້ວຍ ແມ່ນ. ໄປ ໄປ ໄປໃຫ້ເພິ່ນ. ອໍ ໂຕ ກຳລັງໃສ່ກັນບວມບ້ຳຢູ່ພຸ້ນ. ລົດຄັນນັ້ນລະ ລົດຄັນພຸ້ນ. ໃຊ້ເອົາຝາກໃຜນະ? ຝາກອ້າຍ ແລ້ວກະ ທີມງານບໍ່? ແມ່ນ. ໄປທີມງານກໍເອົາປະນີ້ກ່ອນກໍໄດ້ ບໍ່ເປັນຫຍັງນີ້. ໂດຍ. ເບິ່ງແລ້ວກໍ ກ້ວຍສຸກບໍ່? ແບ່ງກັນກິນ. ໂອ້ ນີ້ເດ້ ຈັບອອກມາເບິ່ງເຮີ້ຍ. ຝາກເບິດທີມງານກໍເຮົາກໍຕ້ອງກິນນຳກັນ. ຄັນສຸກກໍກິນເດ້. ດຽວລົດອ້າຍຜູ້ດຽວ ເອົາເດ້. ລົດເພິ່ນ ແລ້ວດຽວຂຶ້ນລົດເຈົ້າຜູ້ດຽວນີ້. ເພິ່ນບໍ່ໄດ້ລະບຸເດ້ວ່າ. ໂອ້ຍ ງາມອີ່ຫຼີເນາະນີ້ເນາະ. ກ້ວຍເຈົ້າປູກເອງບໍ່ນີ້? ແມ່ນ. ອໍ ກິນໃຫ້ເບິ່ງແດ່. ເອົ້າ ບໍ່ກິນແລ້ວໃຊ້ຢາເບື່ອ. ໂອ້ ແມ່ນເນາະ. ອ້າວ ເປັນຄວາມລາວຢູ່ຕົວນີ້. ເອົ້າ ລອງຢູ່ຊ່ອງກັບຜູ້ບ່າວເນາະ. ໂດຍ. ລຽງກັນໄດ້ນະ ຄັນເປັນໜູທົດລອງກັບເຈົ້າກ່ອນ. ນຸ່ງບັດ ວັນທີ 3 ບໍ່ ຂ້ອຍໃຫ້ນ້ອງນຸ່ງກິນກ່ອນ ຂ້ອຍໃຫ້ນ້ອງນຸ່ງກິນກ່ອນ. ເອົ້າ ເວົ້າຫຍອກນ້ອງເພິ່ນຊື່ດອກພີ່ນ້ອງ. ຂອບໃຈ ຂອບໃຈ. ງາມ ເດີເຮີ້ຍ. ທຳມະຊາດນີ້ມັກ ລອຍໆ. ໝາກຫຸ່ງເດ້ ໃຫ້ໃຜໝາກຫຸ່ງ? ໝາກຕຽງ. ໂອເຄ ໂອເຄ ຂອບໃຈຫຼາຍໆ. ພໍດີແລ້ວ. ໃສ່ໃບເພີນຕຳບໍ່? ຍັງອະ. ເອົ້າ ກໍຊິມີໃຜມັກຕຳຫຸ່ງຢູ່ຫັ້ນແລ້ວ ກໍມາປະຈຳຢູ່ຫັ້ນ. ແຊບຊ້ຳຕິ ມື້ນັ້ນຊີມແລ້ວ. ບໍ່ຍາວ ບໍ່ຢາກໄປລອງບໍ່? ໄປລອງເລື້ອຍຢູ່ ກິນກະ. ເອົາ ບໍ່ແລ້ວ ດຽວນີ້ໄດ້ ຢ້ານວ່າລືມລົດຊາດເດ້. ບໍ່ ຄືເກົ່າ ຄືເກົ່າ ລົດຊາດຄືເກົ່າ. ເໝືອນເດີມ ເໝືອນເດີມ. ສົ້ມນ້ຳປ່ຽວນະ ລົດຊາດລາວນະ ສົ້ມຫວານນັ້ນແຫຼະ ເພິ່ນຕຳນະ. ເປັນຫຍັງ ເປັນຫຍັງ? ກໍໄດ້ຍິນກະ ກໍໄດ້ແຕ່ໄປເຄຍກັນເອງ. ຄືເລື່ອງອະດີດເນາະ. ບໍ່ເປັນຫຍັງ ຂ້ອຍ ບໍ່ເປັນຫຍັງນະ. ເປັນຫຍັງ. ເນາະ. ໂດຍ. ໄປຊະນ້ອງນ້ອຍ ໄປ ສະບາຍດີເດີພີ່ນ້ອງເດີ. ແມ່ນນະເນາະ. ໂຍ ນີ້ ເວົ້າກັນດີໆ ບຸດບັດນີ້ໂລດ. ພໍແລ້ວ ພໍແລ້ວ. ສະແດງວ່າມັນຍັງມີເຄື່ອງຢູ່ນະເນາະ ເບິ່ງຊົງນະ. ບໍ່ ບໍ່ໄດ້ມີ. ບໍ່ ອຽງຊ້າຍກໍອຽງຂວາລະ. ເອົາເລີຍນີ້ເລີຍ ເວົ້າ ໄດ້ເນາະ ບໍ່ຈິງເນາະ. ສະຕັອບໄປອີກນີ້. ບໍ່ແມ່ນ ມັນໜ້າດຳ. ອໍ ເຫັນວ່າສະຕັອບ. ຄື ຄືແບບ ໂອເຄ ຊະ ບໍ່ລົບກວນໝູ່ຄູ່ແຫຼະເນາະ. ເຫັນບໍ່ ກໍບໍ່ໄດ້ທັນໄດ້ວ່ານະ. ຢ່າມາລົບກວນໝູ່ເດ້. ບໍ່ທັນໄດ້ວ່ານະ. ຫັ້ນນະ. ແຕ່ວ່າຈະແຄບຮູບ ຈະແຄບຮູບ. ອໍ ບໍ່ລົບຫຍັງນະ. ນັ້ນແຫຼະ ພາບບໍ່ຊະ ບໍ່ພາບ. ໂອ້ຍ ພາບບໍ່ລຸງ? ປົກກະຕິອັນນີ້. ໂອເຄ ໂອເຄ ພາບກໍໄດ້. ເອົາ ໂອເຄ ໂອເຄເນາະ. ເຈົ້າ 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 ເຈົ້າ. ເມື່ອຍ ຄະແນນອາຈານນີ້ເນາະ. ຂອບໃຈເດີ ເດີ ໝູ່ຄູ່ຫຼາຍໆເນາະ. ຂອບໃຈຫຼາຍໆ ຂອບໃຈນາງນ້ອຍຫຼາຍໆເດີເນາະ. ພີ່ນ້ອງເອີຍ ເອົາ ໂອເຄຊະ ບາຍບາຍແລ້ວ ບາຍບາຍເດີພີ່ນ້ອງເດີ ບາຍບາຍ ສະບາຍດີນ້ອງນ້ອຍ ສະບາຍດີ. ໂດຍ ໂດຍ ເຈົ້າ ເຈົ້າ. ເຮົາບໍ່ບັນ ເມືອ ໂອເຄ. ອໍ ນີ້ເພິ່ນ ນັ້ນບໍ່ນ້ອງນ້ອຍ? ຍັງ ເພິ່ນ ບໍ່ໄດ້ວ່າຊິມາເຮັດຕອນແລງນີ້ວ່າ. ຊິມາເຮັດຕອນແລງເລີຍ? ແມ່ນ ແຕ່ຢ້ານເພິ່ນບໍ່ໄດ້ມາບໍ່? ແລ້ວໄປໃສລະ? ເອົ້າ ພີ່ນ້ອງເອີຍ ໃຜເຮັດໂຕນີ້? ໂຕໃດ? ໂຕລຸ່ມນີ້. ບ່າວໄລ. ຄືເຊແທ້? ບໍ່. ຍັງເຊຄືເກົ່າຢູ່? ແມ່ນ ເຊບໍ່ລົ້ມ. ເພິ່ນເອົາປູນມາສອບໜຶ່ງເນາະ ແມ່ນ ແລ້ວກະມີປູນຂຽວສອບໜຶ່ງເນາະ. ໂດຍ. ເພິ່ນວ່າເພິ່ນເຊັດເອງບໍ່? ແມ່ນ. ໂອ້ ເປັນບໍ່ ບໍ່ໄລນະ. ໂອເຄຊະ ດຽວມາ ອັນ ບຳລຸງເຈົ້າຊະເນາະ. ອີ່ຫຼ້າ ເບົາເຂົ້າໄມຄືນນະ. ເຈົ້າ ເຈົ້າ ເຈົ້າ. ເຈົ້າ ເຈົ້າ. ໄປ ເນາະ ສຽງເນາະ. ໄປເບິ່ງລາວເກືອໝູກ່ອນ ລາວເກືອໝູຢູ່ໃສກໍ. ດອງ ໂຕສຳລອງໄດ້ກິນເບຍ. ເອົ້າ ເຈົ້າ ເຈົ້າ. ເຈົ້າ ເຈົ້າ. ໂອເຄ ພີ່ນ້ອງເອີຍເນາະ. ລາວເກືອໝູຢູ່ນີ້ເນາະ. ຮຶບ ເບິ່ງນະ ຈັກໂຕ ເຂົ້າຄອກແລ້ວບໍ່? ເຂົ້າສາມໂຕ. ສາມໂຕ. ເຂົ້າຕາເວັນແທ້. ຍັງມັນເຫ່ຍບໍ່? ເຂົ້າ າເອົາໄວ້ມາໃຫ້ເກືອ. ເບິດຈັກສອບຫຳແຕ່ລະເດືອນນີ້? ແຕ່ລະເດືອນນີ້. ເຈົ້າ. ໂອ້ຍ ເງິນບໍ່ງາຍ ເຮົາລ້ຽງແບ້ດີກວ່າ. ລ້ຽງໝູນີ້ມັນທຸກ ມັນ ແນວກິນມັນເນາະ ທຸກນຳຫຳມັນເນາະ. ເຮົາຊື້ໝູກໍມັນບໍ່ງ່າຍ. ໂອ້ ແສນປາຍ. ຂ້ອຍໄດ້ລ້ຽງຕາມຮີດມັນ. ພໍໄດ້ເນາະ ພໍໄດ້ ປີແລ້ວນີ້ ພໍໄດ້ແກ້ໄຂເນາະ. ແຕ່ປີແລ້ວນີ້ພຸ້ນ. ໂອ້ ໂດຍ ບໍ່ໃຫຍ່ບໍ່ສູງ ມັນວ່າໄດ້ຂັງຢູ່ຕະຫຼອດ ຂັງຢູ່ຕະຫຼອດ. ໂອເຄເນາະ ຕະຫຼອດ ແສດງວ່າມັນໄປສະດວກມາສະບາຍນີ້ ໂອ້ຍ ໃຫຍ່ແລ້ວ. ອັນນີ້ຢັນເມື່ອຊ່ຳໂຕລະລ້ານ. ເກັ່ງກະໂຕ ໂອເຄ 700,000 800,000. ໂດຍພໍ່ ມັນບໍ່ຄືແບ້ນະ ແບ້ໄດ້ ແບ້ 1,500,000 1,600,000 ພຸ້ນລະແບ້. ໂດຍໆ ພໍ່ ເອົາ ໂອເຄຊະພີ່ນ້ອງເອີຍເນາະ. ໂອ້ ສຸດແລ້ວບໍ່ປີນີ້ພໍ່? ປີນີ້ ບືນສຸດບໍ່ບືນນີ້? ກ້ວຍຫັ້ນບໍ່? ແມ່ນ ປີກ້ວຍ ບືນຊິຊື້ໝາກນາວມາຕຳກິນນີ້. ຍັງບໍ່ສຸດ ຍັງບໍ່ສຸດ ຍັງສຸດເນາະ. ຊິຊື້ມາ ຊື້ໝາກນາວມາຕຳກິນກັບນ້ອງເພິ່ນນະບືນນີ້ ຕຳກິນໝ້ຽງນະ. ຍັງບໍ່ສຸດ ຍັງບໍ່ຕື່ມ ບໍ່ສຸດເນາະ. ແລ້ວບືນຊິຊື້ໝາກນາວມາຕຳກິນກັບປີກ່ອນ. ຍັງບໍ່ທັນສຸດໂຕນະ ຍັງບໍ່ທັນຕື່ມ ຍັງອີກມື້ໜຶ່ງນະເນາະ. ອີກປະມານມື້ອື່ນ ພີ່ນ້ອງເອີຍ ມື້ອື່ນມື້ຮືແມ່ນສຸດເນາະ. ປ່າກ້ວຍລາວ ພີ່ນ້ອງເນາະ ງາມເນາະ ກ້ວຍລາວກະ ມີແຕ່ໝາກຕຶງໆ. ເຮົາປູກຢູ່ເຮືອນຄືບໍ່ງາມບໍ່ ກ້ວຍກະ? ມັນດິນອັນນີ້ແບບດິນສູງຂຶ້ນເທິງ ມັນເລີຍເປັນອັນນັ້ນນະ ປູກແລ້ວມັນເປັນ. ແຕ່ມັນປູກດິນໄດ້ນີ້ມັນບໍ່ເປັນ ມັນເປັນນຳ ບໍ່ໄດ້ດິນເດັ່ນ ມັນເປັນນຳຄັນໜອງເນາະ. ນີ້ຜັກກ້ານຈອງບໍ່ນີ້ພໍ່? ນີ້ຈ້າ. ໄປໄດ້ມາໃສນີ້? ຜູ້ ເອົາມາແຕ່ບ້ານນັ້ນພຸ້ນ. ມີສອງກົກ. ເອົາໄວ້ແກ້ອັນກິນນັ້ນນີ້ຄັກເດ້ນີ້. ກິນກັບອາຫານບໍ່? ຍັງບໍ່ເຄີຍກິນເດ້. ເອົ້າ ເຈົ້າບໍ່ເຄີຍກິນຜັກກ້ານຈອງບໍ່? ຜູ້ເຂົາເອົາມາແຕ່ບ້ານ. ແຊບເດ້ ຕຳປົ່ນກິນກໍແຊບເນາະ. ໂອເຄຊະພໍ່ ດີມີແຮງໝົດສູ່ຄົນເນາະ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີພີ່ນ້ອງເດີເນາະ. ເອົາໝາກຖົ່ວແຫ້ໄປກິນກ່ອນ. ໂດຍພໍ່ ໂດຍໆ ກຳລັງເປັນຕາກິນຖົ່ວແຫ້ລາວກະ ຢູ່ດີມີແຮງພີ່ນ້ອງເອີຍ. ໂດຍໆ ພໍ່ ໂດຍໆ.